ຕອນເຊົ້າວັນທີ 20 ຕຸລາ 2025 ນີ້ ຢູ່ທີ່ສຳນັກງານປົກຄອງເມືອງຄຳເກີດ ໄດ້ເປີດບັ້ນຝຶກອົບຮົມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂອງເມືອງຄຳເກີດ ໂດຍການເປັນປະທານຂອງທ່ານ ຜາສຸກ ຈຸມມາລາວົງ ຮັກສາການຮອງເຈົ້າເມືອງຄຳເກີດ, ມີບັນດາຄູຝຶກ, ນັກເດີນສຳຫຼວດ ແລະ ສຳມະນາກອນເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດນີ້ ທ່ານ ຜາສຸກ ຈຸມມາລາວົງ ຮັກສາການຮອງເຈົ້າເມືອງຄຳເກີດ ໄດ້ກ່າວເປີດພິທີບັ້ນຝຶກອົບຮົມ, ເຊິ່ງທ່ານໄດ້ກ່າວວ່າ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ໄດ້ຈັດຕັ້ງປະຕິບັດຢູ່ໃນທຸກໆ 10 ປີ ທີ່ມີຈຸດປະສົງເພື່ອເກັບກຳສະຖິຕິພົນລະເມືອງລາວ ແລະ ຄົນຕ່າງປະເທດທີ່ດຳລົງຊີວິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ທັງເກັບກຳສະພາບການຂະຫຍາຍຕົວຂອງພົນລະເມືອງ ແລະ ເກັບກຳສະພາບທີ່ຢູ່ອາໄສຂອງພົນລະເມືອງ. ເກັບກຳຂໍ້ມູນພື້ນຖານຂອງພົນລະເມືອງລາວກ່ຽວກັບການສຶກສາດ້ານສາທາລະນະສຸກ, ຄຸນລັກສະນະທີ່ຢູ່ອາໄສ, ການດຳລົງຊີວິດ ແລະ ສະພາບການຍົກຍ້າຍຂອງພົນລະເມືອງ, ການເກັບກຳສະພາບກຳລັງແຮງງານ ແລະ ສະພາບການມີວຽກເຮັດງານທຳ, ສ້າງຖານຂໍ້ມູນໃຫ້ແກ່ການຄາດຄະເນພົນລະເມືອງໃນການສຳຫຼວດສຳມະໂນຄົວ ແລະ ຂຶ້ນທະບຽນພົນລະເມືອງ, ສ້າງ ແລະ ປັບປຸງລະບົບຂໍ້ມູນຂ່າວສານສະຖິຕິດ້ານຕ່າງໆ ໃຫ້ມີຄວາມຄົບຖ້ວນສົມບູນຍິ່ງຂຶ້ນ, ໃຫ້ທຽບທັນກັບພາກພື້ນ ແລະ ສາກົນ. ສຳຫຼວດຂໍ້ມູນທາງດ້ານເສດຖະກິດ ແລະ ສະພາບທ່າອ່ຽງໃນດ້ານສັງຄົມ ແລະ ຄວາມສະເໝີພາບລະຫວ່າງຍິງຊາຍ. ຈຸດປະສົງຕົ້ນຕໍໃນການຝຶກອົບຮົມຄັ້ງນີ້ ແມ່ນເພື່ອໃຫ້ມີຄວາມຮູ້ຄວາມເຂົ້າໃຈກ່ຽວກັບແນວຄວາມຄິດ, ຈຸດປະສົງ ແລະ ວິທີການຈົດກ່າຍແບບສອບຖາມໃນລະບົບແຄັບປີ ຮັບປະກັນໃຫ້ມີຄວາມເປັນເອກະພາບຢ່າງເລິກເຊິ່ງໃນການຈັດຕັ້ງປະຕິບັດຢູ່ພາກສະໜາມຮ່ວມກັນ ທັງນັກກວດກາ ແລະ ນັກເດີນສຳຫຼວດຂັ້ນເມືອງ ເພື່ອເສີມສ້າງຄວາມຮູ້ຄວາມເຂົ້າໃຈກ່ຽວກັບໜ້າທີ່ຄວາມຮັບຜິດຊອບຂອງນັກກວດກາ ແລະ ນັກເດີນສຳຫຼວດ, ລວມທັງວິທີການ ແລະ ຂັ້ນຕອນໃນການເກັບກຳຂໍ້ມູນພາກສະໜາມ ແລະ ມີຄວາມເປັນເອກະພາບກ່ຽວກັບແຜນຝຶກອົບຮົມສຳລັບຂັ້ນເມືອງ. ຈຳນວນເຂດສຳຫຼວດ, ຈຳນວນນັກເດີນສຳຫຼວດ, ນັກກວດກາທີ່ຮັບຜິດຊອບຈັດຕັ້ງປະຕິບັດການເກັບກຳຂໍ້ມູນພາກສະໜາມ ແລະ ທ່ານຍັງໄດ້ຮຽກຮ້ອງມາຍັງນັກສຳມະນາກອນໃຫ້ມີຄວາມຕັ້ງໃຈຕໍ່ການຝຶກອົບຮົມຄັ້ງນີ້ ແລະ ເຮັດໜ້າທີ່ຮັບຜິດຊອບໃຫ້ສຳເລັດຕາມການມອບໝາຍ.